ອອນບ້ານນາ ແລ້ວກໍນ້ອງບັງອອນ Channel ນັ້ນເອງເນາະທຸກຄົນ. ກໍມີແຕ່ສອງອອນນະທຸກຄົນ ອອນຊອນເດ້ມື້ນີ້ເນາະ. ນ້ອງອອນຊອນເດ້ທຸກຄົນເນາະ ອອນຊອນຄັກເນາະ ມີແຕ່ອອນຊອນກັນທັງນັ້ນນະທຸກຄົນເນາະ. ກໍດີໃຈຫຼາຍເນາະ ແມ່ນ ທີ່ໄດ້ມາພໍ້ກັນນະທຸກຄົນ. ແມ່ນ ແລ້ວເຮົາກໍໄດ້ໄປກາບໄຫວ້ຂໍພອນດ້ານໃນເນາະ ກໍຖື ອອກໄປກ່ອນພີ່ນ້ອງເອີຍ ບໍ່ໄຫວ ຄົນຫຼາຍໂພດເນາະ. ໄປ ເພິ່ນກໍມາໄຫວ້ພະເນາະ. ນີ້ເຮົາກໍໄດ້ມາຮອດສານຫຼັກເມືອງລະ ດຽວຈະເຂົ້າໄປໄຫວ້ພະຂໍພອນຢູ່ຂ້າງໃນເນາະ. ນີ້ເລີຍ ໄປ ດຽວເຂົ້າໄປຂ້າງໃນກັນເລີຍຈ້ະເນາະ. ພໍເຂົ້າມາຂ້າງໃນກະຊິມີນັກທ່ອງທ່ຽວມາກາບໄຫວ້ຂໍພອນຢູ່ໃນສານຫຼັກເມືອງເນາະ ດ້ານໃນຫຼາຍ ຫຼາຍຄືເກົ່າເນາະ. ວ່າຊ່ວງປີໃໝ່ຫຼາຍ ມາຊ່ວງນີ້ກະຍັງຫຼາຍຄືເກົ່າເນາະຈ້ະ. ໂອເຄ ດຽວນ້ອງແພຣວາກະຊິໄປເອົາຊຸດເນາະ ຊຸດພວງມາໄລດອກໄມ້ເນາະ ເພື່ອທີ່ຈະໄດ້ເຂົ້າໄປກາບໄຫວ້ຂໍພອນ ແລ້ວກໍເອົາໄປອັນນີ້ກ່ອນເນາະຈ້ະເນາະ. ນີ້ເພິ່ນກໍຕໍ່ແຖວກັນເປັນລະບຽບເລີຍ ເພື່ອທີ່ຈະລໍເຂົ້າໄປເອົາຊຸດເນາະ. ຊຸດມາແບບນີ້ເລີຍຈ້ະນີ້ ກໍຊິປະມານນີ້ເນາະ ກໍຊິຕໍ່ແຖວມາ. ດຽວກໍຊິໃຫ້ເບິ່ງຄ່າວໆກ່ອນຈັກໜ່ອຍເດີເນາະ ແລ້ວຈັ່ງຊິໄປອັນນີ້ເຮົາ. ມາດ້ານນີ້ກໍຊິຫຼາຍເນາະ ຫຼາຍຄືເກົ່າເລີຍ. ກະຊິບາງເບົາກວ່າຊ່ວງ ກະຊິບາງເບົາກວ່າຊ່ວງປີໃໝ່ແດ່ຈັກໜ່ອຍ. ຊ່ວງປີໃໝ່ກໍຊິຫຼາຍແດ່ ແຕ່ອັນນີ້ຫຼັງປີໃໝ່ກໍຖືວ່າຍັງຫຼາຍຢູ່ເນາະ. ນີ້ ຊາວຈີນເພິ່ນກະມາກາບໄຫວ້ຂໍພອນເນາະ ຢ່າງກັນຕໍ່ເນື່ອງເລີຍ ບໍ່ວ່າຈະເປັນຊາວຈີນ ຫຼື ຊາວໄທ ຫຼືວ່າຕ່າງຊາດເນາະ ນານາ ທົ່ວທຸກມຸມໂລກກໍວ່າໄດ້ເນາະ ເຂົ້າມາ ທົ່ວທຸກມຸມໂລກກໍວ່າໄດ້ເນາະ ທີ່ວ່າມາກາບໄຫວ້ຂໍພອນສານຫຼັກເມືອງເນາະ ເປັນສະຖານທີ່ສັກສິດ ແລະກໍເປັນສະຖານທີ່ອັນສຳຄັນຂອງຊາວໄທເນາະ ທີ່ເພິ່ນເຄົາລົບບູຊາ ເຄົາລົບນັບຖືເນາະ. ເປັນສະຖານທີ່ສຳຄັນສະຖານທີ່ໜຶ່ງ ທີ່ເພິ່ນເຄົາລົບສັດທາເນາະ. ກະຊິປະມານນີ້ແຫຼະຈ້ະ ກະຫຼາຍໆທ່ານເນາະ ທີ່ໄດ້ເຂົ້າມາກະມີສານເທພະລັກ ແລ້ວກໍມີຫໍພະພຸດທະຮູບເນາະ ແລ້ວກໍຊິມີອົງພະຫຼັກເມືອງຈຳລອງເນາະ. ໜຶ່ງກໍຄືຫໍພະພຸດທະຮູບ, ສອງ ອົງພະຫຼັກເມືອງຈຳລອງ, ສາມ ອົງພະຫຼັກເມືອງ, ສີ່ ສານເທພະລັກ, ຫ້າ ກະເຕີມນ້ຳມັນຕະກຽງປະຈຳວັນເກີດ ແລະ ສະເດາະເຄາະເນາະ ກໍຊິປະມານນີ້ແຫຼະ. ນີ້ຈ້າ ປະມານນີ້ເລີຍ. ໄປ ເອົາ ອັນນີ້ກໍຄື ກໍຊິເປັນອີກມຸມໜຶ່ງເນາະ ກໍຖືວ່າຫຼາຍຢູ່ ຫຼາຍຄືເກົ່າເນາະ. ບອກເລີຍວ່າໃນລະຫວ່າງທີ່ຈະໃກ້ຕຸດຈີນເນາະ ຫຼືວ່າຫຼັງວັນເດັກເນາະ ກະຊິມາ ນັກທ່ອງທ່ຽວກໍຍັງຊິມາຫຼາຍໜາແໜ້ນຄືເກົ່າເລີຍຈ້າເນາະ ບໍ່ວ່າຊິເປັນຊ່ວງປີໃໝ່ ຫຼືວ່າຫຼັງປີໃໝ່. ເພິ່ນກໍຊິຕໍ່ແຖວກັນເນາະ ເພື່ອທີ່ຈະເຂົ້າໄປເຕີມນ້ຳມັນ. ຂໍນັ່ງກ່ອນຈັກໜ່ອຍ. ເພິ່ນກໍຊິຕໍ່ແຖວຢ່າງເປັນລະບຽບລຽບຮ້ອຍເນາະ ເພື່ອທີ່ຈະໄດ້ເຂົ້າໄປເຕີມນ້ຳມັນຕະກຽງ. ລໍຄິວເນາະ ຕໍ່ແຖວກັນຢ່າງສວຍງາມເນາະ ເປັນພາບບັນຍາກາດທີ່ເຫັນແລ້ວແບບສວຍງາມ ອົບອຸ່ນເນາະ ເປັນລະບຽບລຽບຮ້ອຍມາກໆເລີຍຈ້າເນາະ. ນ້ອງແພວາກໍຊິໃຫ້ເບິ່ງຄ່າວໆເນາະ ແຕ່ລະບ່ອນແຕ່ລະທີ່ນີ້ຈ້ະ ກໍຊິປະມານນີ້ແຫຼະ. ແຕ່ຊ່ວງນີ້ມັນກໍແດດຢູ່ ແຕ່ວ່າກໍຊິມີບ່ອນໃຫ້ພັກເຊົາເນາະ ແດດ ເພາະວ່າກໍຊິມີແບບວ່າສາລາ ຫຼືວ່າເຈດີເນາະ ບັງເຮົາ ບໍ່ໃຫ້ເຮົາແດດເນາະຈ້ະເນາະ. ໜ້າຮັກຈັງເລີຍ ເປັນຕາຮັກເປັນຕາແພງແທ້. ກໍຊິເຂົ້າມາເລື້ອຍໆເນາະ ຂະໜາດວ່າຊ່ວງນີ້ເປັນຊ່ວງບ່າຍນັ້ນແຫຼະ ຍັງບໍ່ທັນໄດ້ຮອດຍາມຄ່ຳເລີຍ ກໍຍັງແບບວ່າຫຼາຍເນາະ ນັກທ່ອງທ່ຽວເພິ່ນກໍຍັງມາຫຼາຍໜາແໜ້ນເລີຍຈ້ະ. ຖ້າວ່າຄ່ຳໆອີກຈັກໜ່ອຍ ໂດຍທີ່ບໍ່ທັນໄດ້ມີແດດແຮງ ກະຊິຫຼາຍກວ່ານີ້ບໍ່ຈັກເນາະ. ກະຊິປະມານນີ້ແຫຼະຄ່ະເນາະ. ກະສາທຸອະນຸໂມທະນານຳເດີ. ດຽວນ້ອງແພວາກະຊິຂໍຕໍ່ແຖວເນາະ ເພື່ອທີ່ຈະຮັບເຄື່ອງສັກກາລະບູຊາ ຫຼືວ່າພວງມາໄລດອກໄມ້ນັ້ນເອງເນາະ. ດຽວຊິໄປຕໍ່ແຖວຊື້ພວງມາໄລດອກໄມ້ກ່ອນ. ນີ້ເນາະ ຕອນນີ້ແພວາກະໄດ້ທຳການຕໍ່ແຖວເນາະ ເພື່ອທີ່ຈະຮັບພວງມາໄລດອກໄມ້ເດີເນາະ. ອັນນີ້ເພິ່ນກະຊິເຂົ້າມາໃນສານຫຼັກເມືອງເນາະ ກະຊິມາຕໍ່ແຖວກັນຍາວເລີຍຈ້ະ. ຕຽມເງິນໄວ້ກ່ອນເນາະ ເນາະຈ້ະ. ແພວາກະໄດ້ມາແລ້ວເນາະ ຊຸດໄຫວ້ທີ່ຈະເອົາໄປຖວາຍເນາະຈ້ະເນາະ. ນີ້ກະໄດ້ມາແລ້ວ. ໂອເຄເນາະ ດຽວເຮົາກະຊິໄດ້ໄປທຳການກາບໄຫວ້ຂໍພອນກັນເລີຍເນາະ. ໄປເລີຍຈ້ະ ຄົນກະຫຼາຍມາກໆເລີຍເນາະຈ້ະ ຫຼາຍມາກໆເລີຍ. ກະຊິໄດ້ທຳການຕໍ່ຄິວເນາະ ໄປຈຸດທີໜຶ່ງກ່ອນ ແລ້ວຄ່ອຍຈັ່ງໄປຈຸດທີສອງເນາະ. ດຽວແພວາຂໍ ເພິ່ນກະຊິມີດອກໄມ້ມາເລື້ອຍໆເນາະ. ອັນນີ້ກະຄືຈຸດທີໜຶ່ງ ຫໍພະພຸດທະຮູບ. ຕໍ່ໄປແພວາກະຊິເຂົ້າມາສານຫຼັກເມືອງຕໍ່ເນາະ. ຫຼັງຈາກທີ່ໄດ້ໄຫວ້ແຕ່ລະສະຖານທີ່ຫຍັງລຽບຮ້ອຍເບິດແລ້ວ ແລ້ວກະພໍດີວ່ານຳດອກໄມ້ຫຍັງໄຫວ້ເບິດແລ້ວເນາະຈ້ະ ເຕີມນ້ຳມັນປະຈຳວັນເກີດຫຍັງລຽບຮ້ອຍແລ້ວ ກະຊິເຂົ້າມາໄຫວ້ສານຫຼັກເມືອງເນາະ. ຈິງໆເລີຍຈ້ະ ຂໍອະນຸຍາດເດີ. ໂອເຄແລ້ວຈ້ະເນາະ ພໍ່ແມ່ພີ່ນ້ອງເນາະ ເຮົາກະໄດ້ເຂົ້າໄປກາບໄຫວ້ຂໍພອນເນາະ ໃນສານຫຼັກເມືອງມາລຽບຮ້ອຍກັນເລີຍຈ້າ. ແລ້ວກະພາກັນມາພໍ້ກັບນ້ອງໆເນາະ ສາມສາວ ນ້ອງອອນ ນ້ອງອອນບ້ານນາ ແລ້ວກໍນ້ອງບັງອອນ Channel ນັ້ນເອງເນາະທຸກຄົນ. ກະມີແຕ່ສອງອອນນະທຸກຄົນ ອອນຊອນເດ້ ມື້ນີ້ເນາະ ນ້ອງອອນຊອນເດ້ທຸກຄົນ ນ້ອງອອນຊອນຄັກເນາະ. ມີແຕ່ອອນຊອນກັນທັງນັ້ນນະທຸກຄົນເນາະ ກໍດີໃຈຫຼາຍເນາະ ແມ່ນ ທີ່ໄດ້ມາພໍ້ກັນນະທຸກຄົນ ແມ່ນ ແລ້ວເຮົາກໍໄດ້ໄປກາບໄຫວ້ຂໍພອນດ້ານໃນເນາະ ກໍຖືວ່າເປັນຊ່ວງດີ ເປັນໂຊກດີຂອງຊ່ວງຫຼັງປີໃໝ່ນັ້ນເອງຈ້າ. ຖ້າມັກຄລິບນີ້ ຊອບຄລິບນີ້ ກໍຂໍຝາກກົດໄລ ກົດແຊ ກົດຕິດຕາມ ກົດ Subscribe ໃຫ້ທີມງານຂອງໝູ່ເຮົານຳແດ່ເດີເນາະ ນ້ອງແພວາເອງ ແລ້ວກະນ້ອງອອນບ້ານນາ ແລ້ວກໍນ້ອງມັງກອນ Channel ເດີຈ້າເດີ. ຝາກເຂົ້າໄປໃຫ້ກຳລັງໃຈເພິ່ນນຳເດີຈ້າເດີ. ໄປແລ້ວ ສະບາຍດີ ສະຫວັດດີຄ່ະ.